ສະບາຍດີທ່ານຜູ້ເບິ່ງທັງຫຼາຍ, ມື້ນີ້ຊິມາເວົ້າໃຫ້ຟັງເນາະ. ມີນ້ອງຄົນໜຶ່ງສົ່ງມາໃນເພຈເນາະ, ສົ່ງມາບອກວ່າ ອ້າຍ ຊ່ວຍນ້ອງແດ່ວ່າຊັ້ນ, ມີຄົນກຳລັງລ່ານ້ອງວ່າຊັ້ນ. ໝໍນາກໍຕົກໃຈ ລາວຊິຊ່ວຍຈັ່ງໃດ ບັດນີ້ມັນຢູ່ຄົນລະທີບລະແດນ. ຊ່ວຍຂ້ອຍແດ່ວ່າຊັ້ນ, ຊ່ວຍນ້ອງແດ່, ໃຫ້ໝໍນາເວົ້າແບບອອກຂ່າວອອກຫຍັງໃຫ້ບໍ່ ແບບເວົ້າແບບປະຊາສຳພັນໃຫ້ບໍ່ ຫຼືຈັ່ງໃດ, ຊ່ວຍນ້ອງແດ່ວ່າຊັ້ນ. ເລີຍຖາມວ່າ ນ້ອງເປັນອີ່ຫຍັງ? ວ່າ ມີຄົນບອກວ່ານ້ອງຫັ້ນໄປມັກຜົວເພິ່ນວ່າຊັ້ນ. ອ້າວ ບັດນີ້ວ່າ ໝໍນາກໍເລີຍຖາມວ່າ ແລ້ວນ້ອງມັກອີ່ຫຼີບໍ່? ບໍ່ນະ ນ້ອງບໍ່ໄດ້ມັກນະ. ເລີຍຖາມວ່າ ເອົາ ເປັນຈັ່ງໃດຄືເຂົາເວົ້າຈັ່ງຊັ້ນວະ? ເຂົາຫາວ່ານ້ອງຫັ້ນໄປແຕ່ງຕົວຍົວະຜົວເຂົາວ່າຊັ້ນ. ໝໍນາກໍເລີຍຕັ້ງສະຕິ ເອົາ ແລ້ວນ້ອງຢູ່ໃສບັດນີ້? ຢູ່ບ້ານດຽວເມືອງດຽວເຂົາບໍ່? ບໍ່ ຢູ່ຄົນລະບ່ອນ. ເອົ້າ ແລ້ວຄືວ່າຈັ່ງຊັ້ນ ຄືວ່າໄປແຕ່ງຕົວຍົວະຜົວເຂົາວ່າຊັ້ນ. ໝໍນາຖາມ ນ້ອງວ່າ ນ້ອງກໍບໍ່ຮູ້ແລ້ວ ນ້ອງກໍຖ່າຍຮູບລົງເຟສດີໆຫັ້ນນະ ແລ້ວຜົວເຂົາກໍບັນທຶກເອົາຮູບນ້ອງໄປລົງສະຕໍຣີ ແລ້ວທີນີ້ເມຍມາເຫັນ ເມຍກໍເລີຍຄົ້ນຫາເຟສນ້ອງ ແບບວ່າສົ່ງຂໍ້ຄວາມສຽງມາດ່ານ້ອງ ພີ່ນ້ອງ ດ່າແບບດ່າແບບຄືຄົນບໍ່ເຄີຍດ່າໃຜມາກ່ອນນີ້ ດ່ານ້ອງນະ ທັງທີ່ນ້ອງມັນກໍບໍ່ຮູ້ຈັກອີ່ຫຍັງນະເນາະ. ນ້ອງອາຍຸ 15 ປີ ເມຍອາຍຸປະມານ 19 ປີ. ທີນີ້ນ້ອງກໍເລີຍແບບບໍ່ຮູ້ ນ້ອງກໍຖາມຜູ້ຍິງຄົນນັ້ນວ່າ ຜູ້ໃດຜົວເຈົ້າ? ຂ້ອຍບໍ່ຈັກໃດ໋. ວ່ານ້ອງສົນທະນາກັນໃນຄລິບທີ່ສົ່ງມາໃຫ້ຟັງຫັ້ນນະ ຜູ້ຍິງຄົນນັ້ນກໍສົ່ງມາໃຫ້ເບິ່ງ ເປັນຜູ້ຊາຍແຫຼະ ແລ້ວກໍມີຜູ້ຍິງຄົນນັ້ນສົ່ງມາໃຫ້ເບິ່ງເນາະ ເປັນຜູ້ຊາຍຜູ້ໜຶ່ງເນາະ ນີ້ຜົວຂ້ອຍຄົນນີ້ວ່າຊັ້ນ. ນ້ອງກໍວ່າ ຫ້ວຍ ໃຜຊິຈັກເນາະວ່າ ບໍ່ຈັກໄດ້ຈັ່ງໃດ ເຂົາຄືເອົາຮູບເຈົ້າໄປລົງສະຕໍຣີ ປະມານນີ້ນະ. ນ້ອງກໍບໍ່ຈັກແລ້ວ. ຫຼັງຈາກນັ້ນຜູ້ຍິງຄົນນັ້ນກໍດ່ານ້ອງ ນ້ອງກໍວ່າ ອ້າຍ ຈັກຊິນ້ອງຊິເຮັດຈັ່ງໃດນີ້ ເຂົາຕາມລ່ານ້ອງ ເຂົາຊິມາຫານ້ອງ. ໝໍນາກໍເລີຍນຳວ່າ ບໍ່ເປັນຫຍັງດອກ ເຂົາບໍ່ໄປເຮັດຫຍັງນ້ອງດອກ. ໂອ້ຍ ເຂົາວ່າຊິມາຖ່າຍຮູບນ້ອງແລ້ວໄປປະຈານວ່າຊັ້ນ. ໝໍນາກໍເລີຍແນະນຳວ່າ ຖ້າມັນແບບເຮັດເກີນໄປ ໃຫ້ໄປແຈ້ງຄວາມ ໄປແຈ້ງຕຳຫຼວດໂລດເດີວ່າຊັ້ນ. ມັນມີແບບກົດໝາຍກ່ຽວກັບການ ແບບ ຖ້າຄົນໄທເອີ້ນ ຄລມ ຄອມເນາະ ແຕ່ວ່າຖ່າຍຮູບແລ້ວໄປລົງປະຈານຄົນອື່ນໂດຍບໍ່ໄດ້ຮັບອະນຸຍາດຊີ້ນະ. ນັ້ນໄດ້ບໍ່ອ້າຍ ວ່າຊັ້ນ. ໄດ້ແລ້ວກໍໄປແຈ້ງຕຳຫຼວດ. ໝໍນາເລີຍແນະນຳນ້ອງໄປເນາະ ເອີ ວ່າຊັ້ນ. ນີ້ພີ່ນ້ອງ ໝໍນາຢາກບອກວ່າ ຄັນເຈົ້າຊິໄປດ່າຄົນອື່ນ ເຈົ້າຕ້ອງເຊັກຜົວເຈົ້າດີໆກ່ອນ ວ່າຜູ້ຍິງຄົນນັ້ນຫຼິ້ນນຳບໍ່ ຫຼິ້ນນຳຜົວເຈົ້າບໍ່ ຫຼືວ່າຜົວເຈົ້າໄປໂຫຼດຮູບຜູ້ໃດມາ ໄປແຄປຮູບຜູ້ໃດມາ ເອົາໄປລົງສະຕໍຣີ ເຈົ້າກໍໄປຕາມດ່າທຸກຄົນເນາະ. ຫຶງກໍໃຫ້ຫຶງມີເຫດຜົນ ຫຶງມີເຫດຜົນແດ່ ບໍ່ແມ່ນວ່າຊິດ່າຄົນໄປທົ່ວ ມັນກໍຕາຍແລ້ວດຽວນີ້. ເອົາຮູບຜູ້ໃດລົງສະຕໍຣີ ເອົາ